ສະບາຍດີຊາວໂລກ, ມື້ນີ້ບ່າວຫີນພາມາຢາມສວນເນາະ, ປູກຜັກໄວ້ 2-3 ອາທິດແລ້ວ ບໍ່ໄດ້ມາຢາມຈັກເທື່ອນະ, ມີແຕ່ໄປຢູ່ປ່າຢ່າງດຽວນະ, ລືມຜັກຢູ່ຕົວເອງປູກເລີຍ. ດຽວຈະພາເບິ່ງເນາະ, ຕອນນີ້ກໍຢູ່ນາແລ້ວແຫຼະນະ, ເດ້ ນາ ທາງຫຼັງນີ້ເນາະ ປູກຜັກໄວ້ເນາະ ກັບບັນຍາກາດຍາມແລງແບບນີ້ເນາະ ກັບພູຜາປ່າ ປ່າໄມ້ ລອງເບິ່ງ ນີ້ເນາະ ເປັນຜັກເນາະທີ່ປູກໄວ້. ນີ້ຈະມີກະຫຼ່ຳປີເນາະ ຜັກກະຫຼ່ຳປີນະ ປູກໄວ້ກະ ໂອ້ ຕະແມງ ມີແມງເດີ ຕາຍ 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 ຕາຍແລ້ວຕິ ຕາຍແລ້ວ ແຫ້ງລະ. ແລ້ວກະມີຜັກກາດເດ້ເນາະ ອັນນີ້ແມ່ນກວາງຕຸ້ງເນາະ ຮອງເຕ້ເນາະ ໂຕນີ້ເນາະ. ແລ້ວກະຫວ່ານໄວ້ ບ່ອນຖີ່ກະຖີ່ໆເນາະ ບ່ອນບໍ່ມີກະບໍ່ມີເລີຍ ນີ້ນະ. ປູກໝາກຖົ່ວກະບໍ່ອອກ ອອກແຕ່ສອງສາມຕົ້ນ ຂຸດບັກຫຼາຍໆ ບໍ່ອອກ ອອກແຕ່ໜ້ອຍດຽວ. ບົວ ປູກໄວ້ກໍງາມຢູ່ເດ້ນະ ຂອງແມ່ຕູ້ເນາະ ນີ້ນະ ຂອງແມ່ຕູ້ເພິ່ນມາປູກເນາະ. ແລ້ວກໍມີສາລີນະ ປູກຕາມຂອບຄັນນາເນາະ. ຜັກນີ້ມັນກໍຂຽວຢູ່ ແຕ່ວ່າມັນ ຄິດວ່າມັນຈະແກ່ແລ້ວແຫຼະຕອນນີ້ເນາະ ມັນບໍ່ໃຫຍ່. ຕາຢາກຫົວເດ້ ປູກຜັກ ປູກໄວ້ ແຕ່ບໍ່ມາເບິ່ງຈັກເທື່ອ ຢູ່ແຕ່ປ່ານະ. ກໍຈະປະມານນີ້ແຫຼະເນາະ ພາມາຢາມສວນຊື່ໆນະ. ຄິດວ່າຊິໄດ້ກິນຢູ່ບໍ່ນະ? 3 ທິດ 4 ອາທິດແລ້ວບໍ ທີ່ມາຢາມ. ກະ ຖ້າວ່າໄດ້ກິນກະຖືວ່າດີເນາະ ບໍ່ໄດ້ກິນກະແລ້ວໄປ ເພາະວ່າກະປູກໄວ້ຊື່ໆເນາະ ເພື່ອກິນຫັ້ນແຫຼະເນາະ ປູກເພື່ອກິນຫັ້ນແຫຼະ. ແຕ່ວ່າບໍ່ໄດ້ກິນກະແລ້ວ ກະຖາງເນາະ ສີດຢາຂ້າຫຍ້າ ຖາງຫຍ້າ ຖາງຫຍ້າແລ້ວກະປ່ອຍນ້ຳ ກະມາຫວ່ານແກ່ນຜັກໃສ່ເນາະ ກະຈົນປ່ານນີ້ຄ່ອຍມາຈອບເບິ່ງເນາະ ກະເຫັນອອກງາມຢູ່ ແຕ່ບໍ່ຮູ້ວ່າຊິໄດ້ກິນຫຼືບໍ່ເນາະ. ໂອເຄແລ້ວເນາະ ສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃນຄລິບຕໍ່ໄປ.